ສະບາຍດີ ສະບາຍດີປີໃໝ່. ໂອ້ ໝ່ອງຢູ່ບໍ່ອັນນີ້? ຫຍັງອັນນີ້ ຂໍອະນຸຍາດ. ກໍຊິໜຶ້ງເຂົ້າ ກຳລັງຊິໜຶ້ງເຂົ້າ. ໂອ້ ເດີໆ ໜຶ້ງເຂົ້າກິນກັບຫຍັງ ໄດ້ຫຍັງກິນ? ບໍ່ມີແນວກິນແລ້ວ ບໍ່ມີແນວກິນຊ້ຳບາດນີ້. ນີ້ແຫຼະ ຢູ່ຄົນດຽວ. ເຈົ້າ ລູກເມຍໄປທາງໃດຊັ້ນນະ? ເມຍຕາຍເລີຍໃດ໋ ເມຍຕາຍແລ້ວ. ຕາຍ ເພິ່ນຕາຍໄດ້ ຕາຍຈາກໄດ້ 2 ປີແລ້ວ. ບໍ່ເປັນຫຍັງ. ເບິ່ງແດ່ພີ່ນ້ອງ ເບິ່ງກ່ອນ ຂໍໂທດເດີພີ່ນ້ອງເດີ ລາວເຊືອກຟາງ ນ້ອງໝູ່ວ່າ ຂໍໂທດເດີ ຂໍໂທດເດີ ຕູ້ເດີ. ນີ້ພຽງເບິ່ງ ອັນນີ້ບໍ່ ຜ້າຫົ່ມເຈົ້ານະ? ຜ້າຫົ່ມນີ້ ຜ້າຫົ່ມຜ້າແພລາວ ເວລາຟ້າຝົນຕົກຕິຢູ່ໄດ້ນີ້ ຊົນນຳໝູ່ນີ້ແຫຼະ ພາບເມຍ. ນີ້ພາບເມຍແຫຼະ ຈັ່ງວ່າ ເມືອບໍ່ໄດ້ນະ ຈັ່ງວ່າ ຢູ່ປ່າຢູ່ດົງນີ້ໃຄແດ່ ນ້ຳຕາຊຶມແຫຼະພີ່ນ້ອງເອີຍ ສູ້ລາວໄຫ້. ສະບາຍດີ ເຮັດຫຍັງນະ ຄອນກຸ້ມໆຢູ່? ສະບາຍດີຕູ້ ສະບາຍດີປີໃໝ່. ໂອ້ ໝ່ອງຢູ່ບໍ່ອັນນີ້? ວ້າວ ໂອ້ຍ ຢູ່ກັບໃຜ ພໍ່ຕູ້ຢູ່ກັບໃຜ? ດຽວນີ້ແຫຼະ ຢູ່ຄົນດຽວ. ໂທ້ ພີ່ນ້ອງເອີຍ ກຳລັງຕົ້ມຫຍັງອັນນີ້ ຂໍອະນຸຍາດ. ກໍຊິໜຶ້ງເຂົ້າ ກຳລັງຊິໜຶ້ງເຂົ້າ. ໂອ້ ເດີໆ ໜຶ້ງເຂົ້າກິນກັບຫຍັງ ໄດ້ຫຍັງກິນ? ບໍ່ມີແນວກິນແລ້ວ ບໍ່ມີແນວກິນຊ້ຳບາດນີ້. ເອີຍ ພີ່ນ້ອງເອີຍ ປ້າ ລົມມື້ນີ້ ລົມແຮງເດ້ພີ່ນ້ອງ ເບິ່ງກວ່າ. ໂອ້ຍ ໝ່ອງຢູ່ເຈົ້າອັນນີ້ຕິ? ປາດໂທ້ ພີ່ນ້ອງເອີຍ ອັນ ມື້ໃດມັນຊິສຸກ ລົມກະດະກະດໍ. ໜຶ້ງໂລດຕູ້ ໜຶ້ງໂລດ ສະບາຍໆເດີ. ໃສອັນນີ້ ອັນເຂົ້າເຈົ້າຢູ່ໃສອັນນີ້? ຢູ່ໃນຢູ່ແຫຼະ. ພີ່ນ້ອງເອີຍ ເຈົ້າຢູ່ກັບໃຜ ພໍ່ຕູ້ຢູ່ກັບໃຜອັນນີ້? ຂໍອະນຸຍາດເດີ ຢູ່ຜູ້ດຽວນີ້ແຫຼະ ຢູ່ຄົນດຽວ. ເຈົ້າ ລູກເມຍໄປທາງໃດຊັ້ນນະ? ເມຍຕາຍເລີຍໃດ໋ ເມຍຕາຍແລ້ວ. ຕາຍ ເພິ່ນຕາຍໄດ້ ຕາຍຈາກໄດ້ 2 ປີແລ້ວ. ລູກເດ້ຊັ້ນ ລູກເຕົ້າ? ລູກເຕົ້າເຂົາກໍຢູ່ຂອງພຸ້ນແຫຼະ ອູ່ຂອງ ຢູ່ຟາກຂອງ. ຢູ່ໄທພຸ້ນບໍ່? ຢູ່ໄທພຸ້ນ. ເອົາແລ້ວພີ່ນ້ອງເອີຍ ຄືເຮົາຫັ້ນມາມື້ນັ້ນມາກັບບ່າວແອນ ຜູ້ເພິ່ນເຄີຍມາຢ້ຽມເຈົ້າຫັ້ນແຫຼະ. ແອນນັ້ນ ມາເລື້ອຍດອກເພິ່ນນະ ກໍຮູ້ຈັກກັນ. ມື້ນັ້ນເພິ່ນພາເຮົາມາລະ ມາລະບໍ່ເຫັນເຈົ້າ. ມາລະບໍ່ເຫັນເຈົ້າມື້ນັ້ນ ແລະ ເພິ່ນມາເລື້ອຍດອກ ເພິ່ນມາສອງເທື່ອສາມເທື່ອໄດ້ເພິ່ນມານະ. ເພິ່ນມາຈອບເລື້ອຍໆດອກ ເພິ່ນວ່າເຈົ້າຢູ່ຜູ້ດຽວ ຢູ່ລຳບາກລຳບົນວ່າຊັ້ນ. ນີ້ຢູ່ ເຮົາກໍເລີຍ ມື້ນີ້ມີໂອກາດມາທາງນີ້ ກໍເລີຍແວ່ມາເບິ່ງກ່ອນວ່າຢູ່ແນວໃດ. ມາກໍເຫັນຈົບດີພີ່ນ້ອງເອີຍ. ໂອ້ ເຮົາເບິ່ງກວ່າ ໂອ້ຍເນາະ ຄວັນກຸ້ມໆ. ໃສ່ພໍ່ຕູ້ ເອົາມາໃສ່ໂລດ ເຂົ້າເຈົ້າ ເອົາມາໃສ່ໂລດ. ໝໍ້ເດືອດກ່ອນ ໃຫ້ໝໍ້ເດືອດກ່ອນບໍ່? ອຸ່ນເຂົ້າເຢັນບໍ່ ຫຼືວ່າໜຶ້ງເຂົ້າໃໝ່ເລີຍ? ໜຶ້ງເຂົ້າທຳມະດານີ້ແຫຼະ ໜຶ້ງເຂົ້າໃໝ່ນີ້ແຫຼະ. ໂດຍ ມື້ນັ້ນໄປໃສ ມື້ນັ້ນມາບໍ່ເຫັນ? ໄປເລາະຫາກິນນຳຫ້ວຍນຳຮ່ອງນີ້ແຫຼະ. ຢູ່ປ່າເລີຍໄດ໋ພີ່ນ້ອງ ລາວຢູ່ປ່າອ້ອຍ ແລ້ວກໍໂຄກນະ ໂຄກ. ໄປຫາກິນຫຍັງແຕ່ລະມື້ແຕ່ລະເວັນ? ຫາໄປນຳຫ້ວຍນຳຮ່ອງແຫຼະ ຫາປູຫາປາກິນນີ້ແຫຼະ ລາງເທື່ອກໍໄດ້ ລາງເທື່ອກໍບໍ່ໄດ້. ກິນເຂົ້າກັບຫຍັງມື້ນີ້ ມື້ເຊົ້ານີ້ກິນເຂົ້າກັບຫຍັງ? ເຊົ້ານີ້ກິນເຂົ້າກັບແຈ່ວ ເຊົ້າ ກິນເຂົ້າກັບແຈ່ວ. ໂອ້ ແຈ່ວໄຂ່ໂຕບ່າວແອນເອົາໃຫ້ຫັ້ນແຫຼະ ເພິ່ນເອົາມາໃຫ້. ເຈົ້າ ເຈົ້າ ເຮົາຫັ້ນຊື່ບ່າວລີເດີ. ເຈົ້າ ເຈົ້າ ບ່າວລີເຮົານັ້ນກະມາສອງເທື່ອນີ້ຈັ່ງໄດ້ເຫັນລາວ ພີ່ນ້ອງເອີຍເນາະ. ສ່ວນຫຼາຍຫັ້ນພໍ່ຕູ້ກະຢູ່ຫາກິນຕາມປ່າຕາມດອນນີ້ແຫຼະ ຫາກິນຕາມໝ່ອງນີ້ ຕາມປ່າຕາມດອນນີ້ແຫຼະ. ຄັນບໍ່ເຫັນກໍແມ່ນເລາະຫ້ວຍເລາະຮ່ອງໄປ. ເລາະນຳຫ້ວຍນຳຮ່ອງແຫຼະ. ຂຶ້ນມາ ລົມແທ້ໄດ໋ມື້ນີ້ພີ່ນ້ອງເອີຍ. ບໍ່ເວົ້າໄດ້ເລື່ອງ ໂອ້ ສຽງອຸກເພກ ຢູ່ກັບໝູກັບໝາກັບເປັດກັບໄກ່ໄປນີ້ແຫຼະ ລາວກໍໄດ້ຫັ້ນນະ. ເຈົ້າ ຍາຍເພິ່ນເສຍໄດ້ 2 ປີແລ້ວ. ເຈົ້າ ບໍ່ໄດ້ເຂົ້າບ້ານເຂົ້າເມືອງ ເຂົ້າເມືອກໍລຳບາກລຳບົນ ຄັນຊິເວົ້າແລ້ວກໍໄດ້. ເຈົ້າຢູ່ນີ້ຕະຫຼອດແລ້ງຕະຫຼອດຝົນ? ເອີ ຕະຫຼອດແລ້ງຕະຫຼອດຝົນ ປະຈຳເລີຍ ປະຈຳນີ້ແຫຼະ. ເອີ ພີ່ນ້ອງເອີຍ ບ່າວລີ ຕອນນີ້ບ່າວລີຢູ່ໝູ່ບ້ານແຫ່ງໜຶ່ງຊະ ແລະ ມາຕິດຕາມເບິ່ງຊີວິດພໍ່ຕູ້ລາວ ພີ່ນ້ອງເອີຍເນາະ ວ່າພໍຊິຊ່ອຍຫຍັງລາວໄດ້ແດ່. ລາວຢູ່ນີ້ ປໍ ເປັນວ່າ ແຕ່ວ່າອັນ ຂໍອະນຸຍາດ ຢູ່ນີ້ນະແມ່ນດິນດອນເຈົ້າເອງບໍ່? ທີ່ດິນເຈົ້າເອງ? ທີ່ນາເຈົ້າເອງບໍ່? ມັນບໍ່ແມ່ນ ມັນເປັນດິນຂອງບໍລິສັດນະ. ບໍ່ແມ່ນຂອງເຈົ້າເອງອີກນີ້ກໍໄດ້. ເອີ ດິນບໍລິສັດນະ. ເອີ ເອົ້າ ຈັກປີ ຈັກເດືອນ ຈັກປີແລ້ວຢູ່ນີ້? ເອີ ຫຼາຍປີແຫຼະ ຫຼາຍປີຫຼາຍເດືອນແຫຼະ ຕັ້ງແຕ່ບໍລິສັດເຂົ້າມາຫັ້ນແຫຼະ ຢູ່ໃນດິນບໍລິສັດນັ້ນແຫຼະ ເຂົາກໍບໍ່ຫວງຫ້າມເດ້ ບໍລິສັດກໍໄດ້. ເພິ່ນໃຫ້ຢູ່ເນາະ ຊ່ຳນີ້. ເອີ ເອົ້າ ເພິ່ນກໍໃຫ້ຢູ່ ຢາກປູກຢາກສ້າງເຮັດໄຮ່ເຮັດນາ ເພິ່ນກໍເຮັດ ປູກເຂົ້າປູກນ້ຳຫັ້ນນະ. ບ່ອນທີ່ໃດບ່ອນມັນວ່າງຫັ້ນເດ້ ບ່ອນມັນເປັນເປົ່າວ່າງເປົ່າຫຍັງຄືແບບນີ້ເດ້ ເຂົາກໍໃຫ້ເຮັດຢູ່. ຂອງເຂົາເຮັດບໍ່ໄດ້ເດ້ ແຖວອ້ອຍມັນໝາກຂີ້ຫີນ. ໂອ້ ມັນມີແຕ່ໝາກຂີ້ຫີນເດ້ແຖວນີ້ນະ ເຂົາເຮັດບໍ່ໄດ້ອ້ອຍ. ເປັນດິນແບບນີ້ເນາະ. ເອີ ມັນລະເຮັດຫຍັງກໍບໍ່ງາມ ຄວາມໝາຍວ່າຫັ້ນນະ. ເຂົາປະ ເອີ ດິນບໍລິສັດເພິ່ນແມ່ນເບິດເລີຍແຖວທີບນີ້. ເອີ ແມ່ນ. ເອີ ພໍ່ຕູ້ບໍ່ໄດ້ມີໄຮ່ມີນາເຮັດບໍ່ຊັ້ນນະ? ຫຶ ມີ ກໍຊ່ວງມື້ຢານີ້ກໍຂາຍປົວໃຫຍ່ຈົນໝົດ. ຂາຍປົວເມຍ? ເອີ ຈົນບໍ່ດີ ລາວກໍໄດ້ ປົວເບົາຫວານເດ້ ເບົາຫວານ ໂອ້ ໄຂຫຼັງ ລາວຈະຕາຍຊື່ໆເດ້. ໂດຍ ຂາຍຈົນໝົດແຫຼະ ຂາຍປົວຈົນໝົດ. ໂດຍ ໝົດແລ້ວກໍຢ່າວ່າ ເວົ້າຫຼາຍວ່ານ້ອຍ ຂ້ອຍຕາຍເດ້ກໍໄດ້ ເປັນຫ່ວງ. ປົວບໍ່ໄຫວແລ້ວກໍເພິ່ນກໍໄດ້ເສຍຊີວິດແລ້ວ. ໄປຄລີນິກທີ່ໃສກໍໄປຈົນໝົດ. ໂດຍ ໄປຮອດທາດຮອດທີບ ໄປຈົນໝົດ ໄປທາດ ໄປມື້ວັນທິດ ໄປຄລີນິກເຂົາມື້ວັນທິດ ມື້ວັນຈັນມາກໍພໍດີລາວກໍຕາຍ. ເອີ ໄຂຫຼັງອັກເສບມັນ ລາວກໍ ໂອ້ ມາໄຂຫຼັງອັກເສບແດ່ ໄຂຫຼັງອັກເສບ ເບົາຫວານ ຄວາມດັນ ກະເພາະ ສາມສີ່ຢ່າງນະ. ໂດຍ ໂດຍ ຈົນບໍ່ໄຫວແຫຼະ ຈັ່ງວ່າບໍ່ໄດ້ເຂົ້າບ້ານໃນເມືອງ ເຂົ້າໄປຈັກທີວ່າງໆເວ້ແລ້ວ ເຂົ້າໄປກໍໄດ້ ກໍເລີຍໃຊ້ຊີວິດຢູ່ພີ້ຜູ້ດຽວ. ເຈົ້າກໍໄດ້ ໃຊ້ຊີວິດຢູ່ໄປຕາມລຳພັງຫັ້ນແຫຼະ. ຂໍໂທດເດີ ພໍ່ຕູ້ອາຍຸຈັກປີແລ້ວ? ໂອ້ຍ ມັນ 60 ປາຍແລ້ວບໍ່ ແຕ່ເກີດເພິ່ນກໍ 159 ບໍ່ແມ່ນ 60 ກວ່າແລ້ວບໍ່? ເບິ່ງ ເຮົາຊິໄລ່ໃຫ້ ໜຶ່ງພັນ 1959 959 ລົບ 2026 67 ປີ. ໂອ້ ອໍ ໃຄຢູ່ ລາວຊື່ຈື່ຄັກແນ່ຢູ່ ຊື່ແນວໃດ? ຊື່ສົມ ພໍ່ຕູ້ສົມ. ໂອ້ ຊື່ຄືພໍ່ເຖົ້າເຮົາເລີຍ ແຕ່ວ່າພໍ່ເຖົ້າເຮົາກໍເສຍແລ້ວ. ເອີ ເອີ ພໍ່ເຖົ້າເຮົາເປັນຄົນໄທຢູ່ຈັງຫວັດຍະໂສ. ເອີ ແຕ່ວ່າເພິ່ນເສຍແລ້ວ ເພິ່ນກໍໄດ້ ເອີ ຊື່ພໍ່ເຖົ້າສົມ. ແຕ່ກີ້ກໍ ຕົວເອງກໍໄປພຸ້ນແຫຼະ ໄປຫຼິ້ນ ໄປຫາທຳການ ຮັບຈ້າງທຳງານແຕ່ກີ້ ແຕ່ຍັງຍ້າຍຍັງຫັ້ນນະ. ໂດຍ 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 ບາດນີ້ລົດເພິ່ນເສຍແລ້ວກໍຈັກທາງໄປແລ້ວ. ໂດຍ ໃຊ້ຊີວິດລຳພັງ. ໂອ້ ເຈົ້າເອົາເຂົ້າເອົານ້ຳມາແຕ່ໃສກິນແຕ່ລະມື້ຊັ້ນນະ? ຮະ? ເຂົ້ານ້ຳເຈົ້າ ເຂົ້ານ້ຳນະ ໄປລາງເທື່ອກໍຂໍລູກນຳຫຼານທາງບ້ານນີ້ແຫຼະ. ລູກຫຼານກໍມາເຄມາຄາແຫຼະ ບໍ່ແມ່ນລູກຫຼານແທ້ດອກ ເຂົາກໍໃຫ້ເທື່ອລະສອບເທົ່າໃດ. ເວົ້າງ່າຍໆ ນາເຈົ້ານັ້ນເບິດລະບໍ່ຕອນນີ້ ຫຼືວ່າຍັງພໍມີບໍ່ຫຼາຍ? ໝົດແລ້ວ ເບິດເລີຍ ໝົດເລີຍ ຂາຍຜົວເມຍເບິດເລີຍ ຂາຍຜົວເມຍຈົນໝົດເລີຍ ບໍ່ໃຫ້ຍັງເລີຍ. ໂອ້ຍເນາະ ແລ້ວລາວມາອາໄສຢູ່ທີ່ດິນບໍລິສັດເຂົາເຈົ້າ ແລະ ວ່າຊິໃຫ້ມັນດີແຫຼະ ກໍບໍ່ດີ ລາວກໍໄດ້ຕາຍ ຕາຍຈາກກັນ. ຈັກປີແລ້ວເກາະເພິ່ນ 2 ປີແລ້ວເດ້ ເພິ່ນເສຍ. ເອີ 2 ປີນີ້ແຫຼະ ປີທີ 3 ຍ່າງເຂົ້າມານີ້ແຫຼະ. ໂດຍ ວັນນີ້ພໍ່ຕູ້ກໍຢູ່ຜູ້ດຽວ. ຢູ່ຜູ້ດຽວ ລູກ ຂໍໂທດ ລູກເຈົ້າຈັກຄົນ? ໂອ້ຍ ສາມສີ່ຄົນພຸ້ນແຫຼະ ເຂົາເອົາລູກເອົາຜົວຢູ່ພຸ້ນແຫຼະ ຢູ່ການຈະນະບູລີພຸ້ນແຫຼະ. ການຈະນະບູລີ. ເອົາຢູ່ພຸ້ນເບິດເລີຍບໍ່? ເອີ ເອົ້າ ເຂົາໄປທຳງານເນາະ ກັບພໍ່ແຕ່ກີ້ພຸ້ນແຫຼະ ແລ້ວຢູ່ພຸ້ນເລີຍ. ເອີ ເອົາລູກຢູ່ພຸ້ນເລີຍ ເທົ່າໃດປີແລ້ວນະ? ມັນ 10 ປີ 20 ປີແລ້ວບໍ? ເອົ້າ ຂໍໂທດ ພໍ່ຕູ້ໄດ້ເມຍຄົນໄທບໍ່ ຫຼືວ່າ ບໍ່ໄດ້ ຄົນລາວນີ້ແຫຼະ. ເອົ້າ ຄືວ່າໄປຢູ່ພຸ້ນເບິດເລີຍລູກເອີຍ? ເອົາໄປທຳງານ ແຕ່ກີ້ໄປທຳງານຢູ່ນະຄອນສີທຳມະລາດ. ເຈົ້າ. ໄປຢູ່ນຳຜູ້ກຳກັບເດ້. ເຈົ້າ. ຜູ້ກຳກັບນັ້ນ. ໂອ້ ໄປຢູ່ນຳຕຳຫຼວດແດ່. ເອີ ຢູ່ ຢູ່ພຸ້ນເບິດເລີຍບາດນີ້ ສາມສີ່ຄົນ. ເອີ ຢູ່ພຸ້ນໝົດແລ້ວ ສາມສີ່ຄົນ ເຂົາກໍແຕກກັນໄປຄົນທີບຄົນແດນນັ້ນແຫຼະ ແມ່ເສຍກໍຍັງບໍ່ມາໃກ້ທີບເລີຍ. ເອົາແລ້ວ ປັນປອງໄປເນາະ ເຂົາກໍໄດ້. ໂດຍ ແຕ່ວ່າໄປໃຜໄປມັນ ວ່າແຍ່ງໃຫຍ່ແລ້ວ ກູກໍຫາກິນໄປລຳພັງກູແລ້ວ ອັນນີ້ກໍຢູ່ກິນໄປແລ້ວວ່າ. ໂດຍ ເພິ່ນຮູ້ຢູ່ບໍ່ພໍ່ຕູ້ຢູ່ແບບນີ້? ຄືຊິບໍ່ຈັກຊ່ຳ ເຂົາບໍ່ຈັກຊ່ຳເນາະ ເຂົາບໍ່ຈັກ. ຈັກແລ້ວ ຄັນວ່າໄດ້ເບິ່ງຄລິບບໍລີຖ່າຍຢູ່ນີ້ ເພິ່ນມີໂອກາດເນາະພີ່ນ້ອງເນາະ ຢູ່ ໂອ້ ໜາວບໍ່ໂທແລ້ວ ບໍລີເບິ່ງລາວຢູ່ນີ້ ອາ ໂອ້ຍ ພີ່ນ້ອງເອີຍ ຂໍອະນຸຍາດພາເຮົາຂຶ້ນໄປຢ້ຽມຊົມໝ່ອງຢູ່ໝ່ອງນອນຈັກໜ່ອຍແດ່. ຂຶ້ນໄປເບິ່ງໂລດແລ້ວ ຂຶ້ນໄປເບິ່ງໂລດແລ້ວຫາ ມີແຕ່ເດັກນ້ອຍເຂົ້າມາ ເບິ່ງໂລດ ໄປເບິ່ງຕາມສະບາຍໂລດນະ. ອໍ ບໍ່ເປັນຫຍັງດອກຊັ້ນນະ ເພິ່ນ ເອີ ໂອເຄ ໂອເຄ ລາວວ່າມີຄົນນອນຢູ່ນີ້ຢູ່. ເອີ ເດັກນ້ອຍເຂົາມາເຝົ້າອ້ອຍ ເພິ່ນໂປ່ງນຳຫັ້ນແຫຼະ ເພິ່ນມາຫຼິ້ນນຳ. ເອີ ມາຫຼິ້ນ ເຂົາມາເຝົ້າອ້ອຍ ເຂົາກໍມາຫຼິ້ນນຳ. ແຕ່ເບິ່ງຄ່າວໆນີ້ກໍພໍແຮງແລ້ວນະພີ່ນ້ອງເອີຍ. ຢ່າລົບກວນເພິ່ນນອນ. ລາວວ່າມີລູກຫຼານຮູ້ຈັກໃນບ້ານນະ ເພິ່ນມາເຝົ້າອ້ອຍ ເພິ່ນມານອນພັກຜ່ອນຢູ່ນີ້. ເອີ ແຕ່ວ່າໂດຍຫຼັກນັ້ນນະ ພໍ່ເຖົ້ານະຢູ່ຜູ້ດຽວ ຢູ່ຜູ້ດຽວ ຢູ່ຄົນດຽວດຽວດາຍເລີຍ. ເອີ ກໍຢູ່ກັບແບບນີ້ແຫຼະ ກັບພວກນີ້ແຫຼະ ຢອກໆແຢກໆນີ້ແຫຼະນີ້. ເບິ່ງ ຂໍໂທດໂຕ ອັນ ເບິ່ງ ເຂົາຂໍເບິ່ງເກີບເຈົ້ານີ້ ຂາດພິລຶກພິລື. ເດ້ ໂອ້ ຂໍອະນຸຍາດນຳ. ບໍ່ເປັນຫຍັງ ບໍ່ເປັນຫຍັງ. ເບິ່ງນີ້ພີ່ນ້ອງ ເບິ່ງກ່ອນ ຂໍໂທດເດີພີ່ນ້ອງເດີ ລາວເອົາເຊືອກຟາງຜູກ ແລ້ວກະເຊືອກຫຍັງກໍ ມີຄູ່ດຽວນີ້ບໍ່? ຄູ່ດຽວນີ້ແຫຼະ. ໂອ້ຍເນາະ ພີ່ນ້ອງ ຢູ່ນີ້ເລີຍ. ໂຕນັ້ນຂອງໃຜ? ໂຕນັ້ນແມ່ນຂອງເຈົ້າບໍ່ ອັນນັ້ນກໍໄດ້? ເອີຍ ໂຕນັ້ນກໍໂຕຄືກັນນັ້ນແຫຼະ ເຮັດປຸກຕະກີ້ແຫຼະ ໄກ່ຢູ່ນັ້ນແຫຼະ ໄກ່ຢູ່ຊະ. ເອີ ຍ້າຍມາປຸກຢູ່ນີ້ບາດນີ້ ໄກ່ຢູ່ໃນຫັ້ນ. ເອີ ຕະກີ້ວ່າຊິເຮັດຢູ່ ແລ້ວໄກ່ໄປຢູ່ ແລ້ວມາຢູ່ພີ້ບາດນີ້. ເອີ ຍ້າຍມາຢູ່ນີ້ ໄກ່ກໍບໍ່ຫຼາຍດອກ ຊ່ຳເຫັນນີ້ແຫຼະ ເກົ້າໂຕ 10 ໂຕນີ້ແຫຼະ. ໂດຍ ໂດຍ ເອີ ພີ່ນ້ອງເອີຍ ແມ່ນຫຍັງເຊືອກຂາວໆນະຊັ້ນນະ? ເຊືອກສາຍນ້ຳຢົດເດ້ ສາຍນ້ຳຢົດເຂົາເຮັດຫ້າງອັນນັ້ນນະ ຫ້າງຕາຂ່າຍໃສ່ນົກໃສ່ໜູກິນນັ້ນແຫຼະ. ເຈົ້າ ເຈົ້າ ເອີ ພໍ່ຕູ້ ໄປຕາມລຳພັງນັ້ນແຫຼະ. ເອົານ້ຳໃສມາກິນ? ເມືອເອົານ້ຳຢູ່ບ້ານພຸ້ນແຫຼະ. ຢູ່ບ້ານ ໃນບ້ານເຈົ້າພຸ້ນ. ເອີ ເອົາ ໃນບ້ານນະ. ນ້ຳໃສມາອາບ? ເອົາອາບນ້ຳຢູ່ໃສ? ຫ້ວຍນີ້ເດ້. ອາບນ້ຳໃນຫ້ວຍ. ເອີ ໃນຫ້ວຍນີ້ແຫຼະ ຫ້ວຍໃກ້ໆນີ້ ຫ້ວຍຈັ່ງເຊົາເດ້. ເອີ ນ້ຳຫ້ວຍຍັງຢູ່ເນາະ ນ້ຳກໍເມືອເອົາຢູ່ບ້ານໝົດແລ້ວ ໝົດເດ້ ຊິໝົດແລ້ວ ນ້ຳກໍເມືອເອົາ. ໂດຍ ໂດຍ ເອົາເທື່ອລະກະຕຸກ ກຸມໄດ້. ໂອ້ ອັນນີ້ນ້ຳນີ້ ນີ້ກໍເປັນກະລອນລາວຫັ້ນ ຂຽວໆຫັ້ນ. ເອີ ນ້ຳອັນນັ້ນ ນ້ຳເຂົາຫັ້ນເດ້. ນ້ຳເຂົາຂາຍນະ. ໂດຍ ຂໍອະນຸຍາດ ລາວມີໝໍ້ໜຶ້ງອັນໜຶ່ງ. ໝໍ້ໜຶ້ງກໍບິນໝົດແລ້ວນະ ຈົນບ້ຽວໝົດແລ້ວ ແລ້ວກໍຂໍໂທດ ອັນນີ້ໝໍ້ແກງ ອັນ ເອີ ໝໍ້ແກງ ເຮັດຢູ່ເຮັດກິນ ໃຊ້ຖ້ວຍບ່ວງເຈົ້ານີ້ບໍ່? ເອີ ເທົ່ານັ້ນແຫຼະ. ເອີຍ ພີ່ນ້ອງເອີຍເນາະ ກໍພໍຢູ່ ພໍຢູ່ໄປ ເພາະວ່າຜູ້ດຽວເນາະ. ເອີ ຜູ້ດຽວກໍພໍຢູ່ໄປຫັ້ນແຫຼະ ໂຕຜູ້ດຽວ. ໂອ້ຍ ຄັນວ່າມີລູກມີເຕົ້າມີຫຍັງກະຊິຢູ່ຍາກໄປອີກເຕີບໜຶ່ງ ຢູ່ແບບ ເອີ ຄັນມີລູກມີເຕົ້າກໍມີລູກມີເມຍ ມັນກໍຍາກໄປຫຼາຍເຕີບຫັ້ນແຫຼະ. ນີ້ລຳພັງຜູ້ດຽວຢູ່ນີ້ກໍຢູ່ໄປນີ້ແຫຼະ. ເຮັດໃດ ຊ້ຳໆ ໝົດບຸນວ່າຊັ້ນຊະ. ກໍຢູ່ດີມີແຮງຢູ່ລະວ່າ ເຈົ້າກໍໄດ້ບໍ່ໄດ້ ເຈົ້າ ຢູ່ດີມີແຮງຢູ່ດອກ ບໍ່ໄດ້ສູ້ນັ້ນດອກ ໂລກເປັນໄພ ໄຄຢູ່ ພີ່ນ້ອງ. ຖືກບາດເຈັບບາດເປັນກະເຖິງບ້ານຫາຍາແຫຼະ ເຂົາມາເບິ່ງ ເຂົາກໍມາເຈາະເບິ່ງຢູ່ ເຖິງບ້ານຫາຍາກໍໄດ້ ເຈັບໄຂ້. ເອີ ຜູ້ເຮືອນໃກ້ຊິດ ເຮືອນໃກ້ກັນນັ້ນແຫຼະ ເຂົາກໍມາເຈາະມາຫຍັງ ສ່ອງເບິ່ງ. ຍາມຝົນເຈົ້າກໍຢູ່ນີ້? ຍາມຝົນກໍຢູ່ນີ້ ຍາມແລ້ງກໍຢູ່ນີ້ ແລ້ງກໍຢູ່ນີ້. ເອີ ບໍ່ແມ່ນຝົນຕົກຊະບໍ່ນີ້ນ້ອງ? ມັນຍ້ອຍແລ້ວບໍ່ຝົນ? ໂອ້ ເພາະວ່າຄຶ້ມໆ. ໜາວບໍ່ເວົ້າເລີຍເນາະ. ເອີຍ ບໍ່ເວົ້າເລີຍ. ຜ້າຫົ່ມຜ້າແພພໍ່ຕູ້ກໍພໍມີຢູ່ຕິ? ເອີຍ ຜ້າຫົ່ມສອງຜືນ ທີ່ນອນ. ໂອ້ ນອນອັນໜຶ່ງ ຕັ້ງແຕ່ພຸ້ນແລ້ວ ຕັ້ງແຕ່ຄາວຍ້າຍຢູ່ພຸ້ນແຫຼະ. ເຮັດຢູ່ ຜ້າຫົ່ມໄປຄາວຍາຍຢູ່ແຕ່ກີ້ພຸ້ນ. ເອີ ແຕ່ພຸ້ນແຫຼະ ແຕ່ຢູ່ນຳກັນພຸ້ນແຫຼະ. ນີ້ກໍເພິ່ນເສຍມາແລ້ວ ກໍເລີຍບໍ່ໄດ້ມີເງິນມີຄຳເລີຍ ຕັ້ງໂຕກໍບໍ່ໄດ້ເລີຍບາດ. ໂອ້ ຍ ຊິວ່າ ເນາະ ລາວຢູ່ ມາເດີພໍ່ໃຫຍ່. ເອີ ມາພັກຜ່ອນບໍ່ອ້າຍ? ໂດຍ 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 ໂດຍ. ເຂົາໄປເຜົາອ້ອຍເຜົາປໍ ເຂົາມາເຜົາອ້ອຍເຜົາປໍ. ເຈົ້າ ເຈົ້າ ເຈົ້າ. ຄົນຮູ້ຈັກກັນມາພັກຜ່ອນ. ເອີ ເຂົາໃນບ້ານນີ້ແຫຼະ ເດັກນ້ອຍໃນບ້ານນີ້ແຫຼະ ເຂົາມາພັກຜ່ອນ ກິນເຂົ້ານຳ ເຂົາກໍມາກິນເຂົ້າ ເຂົ້າເຂົາເອງນັ້ນແຫຼະ ຖືມາເຂົາກໍມາກິນ ມາອົບອຸ່ນນຳກັນ. ມາຫຼິ້ນມາຫົວ ໄປແລ້ວບັດນີ້. ຕົວເອງກໍນັ່ງຂອງໝອກກັນໄປນີ້ແຫຼະ ແຕ່ລະມື້ກໍໄດ້ຕິ. ໄປຫາກິນ ເມື່ອຍຫາກິນແລ້ວກໍມາ ບໍ່ໄດ້ຫຍັງແລ້ວກໍມານຳ. ສ່ວນຫຼາຍພໍ່ຕູ້ຢູ່ນີ້ຫັ້ນ ເວລາໃດ? ຮະ? ແລ້ວແຕ່ບໍ່? ເອີ ແລ້ວແຕ່ຢູ່ ຢູ່ຫັ້ນແຫຼະ. ບັດນຶກຢາກໄປກໍໄປ. ເອີ ບັດນຶກຢາກຢູ່ກໍຢູ່ ມັນໄປກໍລາວໄປຫາກິນນະ ບາງ ຫາກິນນີ້ ຫາກິນນຳຫ້ວຍນຳຮ່ອງຫັ້ນແຫຼະ ໄດ້ເທື່ອໄດ້ ບໍ່ໄດ້ແລ້ວກໍມາເທື່ອກໍໄດ້. ພີ່ນ້ອງເອີຍ ແຕ່ວ່າບໍ່ຈັກແນວຊິເວົ້າ ຕົວເອງກໍໄດ້ ເວົ້າຫຼາຍຕົວນ້ອຍຄ່ອຍໃຈ. ມາ ພີ່ນ້ອງເອີຍ ມີໄປຈັ່ງໃດ ພໍ່ຕູ້ລາວພາມາເບິ່ງ ໂອ້ໂຫ ຜົມໄປປົກກໍໄດ້ເລີຍ ຊິມີໄປຈັ່ງນັ້ນເດ້ 2 ໂມງກວ່າ. ຂໍໂທດເດີ ຂໍໂທດເດີ ຕູ້ເດີ. ເອີ ມີພຽງເບິ່ງ ອັນນີ້ບໍ່ ຜ້າຫົ່ມເຈົ້ານະ? ເອີ ຜ້າຫົ່ມນີ້ ຜ້າຫົ່ມຜ້າແພລາວ ເອີ ມອງໄວ້ໃສ່ປາ. ເອີ ມອງໃສ່ປາ ໝົດເທົ່ານີ້ແຫຼະ. ອັນ ໄຜ່ຫຍ້າກໍໄດ້ເຄິ່ງໜຶ່ງ. ເອີ ຫາກໍໄດ້ເຄິ່ງໜຶ່ງ ຫາກະເບື້ອງດຽວ. ແມ່ນຫຍັງ ອັນ ເຈົ້າເອົາມາ ລາວເອົາມາແຕ່ໃສ ເຮັດລຶກພິລືແທ້? ໃສ ອັນນີ້ນະ ຖົງດຳອັນນີ້. ເອີ ຖົງດຳ. ຖົງດຳຂອບເຂົາຫັ້ນແຫຼ້ວ ເຂົາກໍໃຫ້ມາຂັງ ມາຕັ້ງ. ຂໍອະນຸຍາດຜູ້ພີ່ນ້ອງ ເອົາ ຖ່າຍເອົາ ເອົາ. ອໍ ເປັນຫຍັງດອກ ເວລາຟ້າຝົນຕົກຕິຢູ່ໄດ້ນີ້ ຊົນນຳໝູ່ນີ້ແຫຼະ ສັກພະຍາງຫັ້ນແຫຼະຂຶ້ນໄປ. ອັນນີ້ນ້ຳກິນເຈົ້າ. ເອີ ຊິໝົດແລ້ວເດ້ນີ້ ພຸ້ນແຫຼະ ຄ່ຳໝົດແລ້ວ ຊິໄດ້ເມືອເອົາ ຍ່າງເມືອເອົາແລ້ວ ຄ່ຳ ຍ່າງເມືອເອົາແລ້ວບາດນີ້ ຍ່າງເມືອຍ່າງມາແຫຼະ ເປັນຊົ່ວໂມງໝົດແລ້ວ ເພື່ອຊິຮອດ ຍ່າງເມືອບ້ານ. ເສື້ອຜ້າເຈົ້າເດ? ເທົ່ານີ້ແຫຼະ ເທົ່າເຫັນນີ້ແຫຼະ. ໂອ້ ນີ້ເດ້ ພວກນີ້ກໍໝົດເທົ່ານີ້ ໝູ່ນີ້ເດ້ ອັນນີ້. ເອີ ບໍ່ລີໃຜບໍ່ໄດ້ຕິດເສື້ອຜ້າ ມື້ໜ້າພຸ້ນແຫຼະ ເຂົາຈັ່ງຊິເອົາມາໃຫ້. ເອີ ຈ້າ ຈ້າ. ອັນນີ້ນ້ຳໜອງ ອັນນີ້ ນ້ຳໜອງໂຕເຂົາດຸດຫັ້ນເດ້ ໂຕບໍລິສັດເຂົາດຸດນັ້ນອອກຫັ້ນແລ້ວ ເຂົາດຸດໄປທາງຫັ້ນເດ້ ອໍ ເຂົາດຸດເອົາໄປເຮັດທາງໂຮງງານໂຮງນີ້ນັ້ນແຫຼະ. ໂດຍ ແຕ່ວ່າດຽວມັນກໍແຫ້ງແລ້ວນີ້ເນາະ. ເອີ ນ້ຳກໍແຫ້ງນີ້ມີໄປຫຍັງ. ອັນ ພໍ່ຕູ້ກໍໃຊ້ຢູ່ນຳນີ້ ເອົາໃຊ້ຢູ່ບໍ່? ບໍ່ ບໍ່ໄດ້ໃຊ້ແຫຼະ ມັນຈະຂຸ້ນເນາະ. ເອີ ຢູ່ລຸ່ມຫັ້ນມີຫ້ວຍ ຫ້ວຍຊຽງເຊົາ. ເອີ ເດ້ ຫ້ວຍກໍບ່ອນຕົ້ນໄມ້ຫັ້ນແຫຼະ ມັນໄຫຼຜ່ານລົງມານີ້ແຫຼະ. ໂດຍ ໂດຍ ໄອ້ຢາ ພີ່ນ້ອງເອີຍ ມີແຕ່ມອງສ່ວນຫຼາຍເຕັມ ລາວໄປຫາກິນປາ. ຫາ ໄປຫາໃສ່ປາຢູ່ນຳຫ້ວຍ ວ່າຊັ້ນຊະ ຫ້ວຍໃກ້ໆນີ້ແຫຼະ ຫາຢູ່ຫາກິນ. ບັນຍາກາດ ຄືມື້ຄືນນີ້ ຢູ່ເຮືອນມັນກໍໜາວແລ້ວເດ້ພີ່ນ້ອງ 17 18 ບໍ່ ຄັນຢູ່ນີ້ລາວກໍຊິປະມານ 15 16 ອົງສາແລ້ວເບິ່ງນີ້. ເອີ ເພາະວ່າມັນ ມັນໜາວເດ້ ມັນຢູ່ໃນປ່າລ້ອມໆ ລອບເລີຍພີ່ນ້ອງເອີຍເນາະ ຢູ່ໃນປ່າ ລົມບໍ່ວ່າ ຫ່າງຈາກບ້ານປະມານກິໂລໜຶ່ງ ປະມານຫຼັກໜຶ່ງ ໄປຢ່າງໄກ ຈັກຊິວ່າໄກຫຼືຊິວ່າໃກ້ ກໍພໍຍ່າງໄປຍ່າງມາ ເວລາເຈົ້າຢາກໄດ້ຫັ້ນໄດ້ນີ້ກໍຍ່າງເຂົ້າບ້ານ ຍ່າງເຂົ້າບ້ານນີ້ແຫຼະ. ເອີ ຍ່າງເຂົ້າໄປຊື້ເອົາຢູ່ບ້ານພຸ້ນ ຍ່າງຢູ່ບ້ານ. ເທື່ອພັດຫາຂາຍຫັ້ນຂາຍນີ້ ພໍໄດ້ເງິນເທື່ອ 10 ລະ 20 ພໍໄດ້ຍ່າງເຂົ້າໄປຊື້. ຄົງບໍ່ໄດ້ເຮັດຫຍັງເດ້. ຢູ່ໄປຕາມລຳພັງ. ໂອ້ຍ ໄປເຮັດຫຍັງ ໃຜຊິນັ້ນເນາະ ມັນອາຍຸລາວກໍຫຼາຍແລ້ວພີ່ນ້ອງ ຊິໄປຮັບຈ້າງຮັບວານກໍຊິບໍ່ມີໃຜຮັບແລ້ວ. ໂອ້ຍ 60 ເຂົາກໍບໍ່ເອົາຊ້ຳນະ ກະສຽນແຫຼະເນາະ ຄວາມໝາຍວ່າຫັ້ນນະ. ເອີ ໄປຕັດອ້ອຍເຂົາຈົນບໍ່ໃຫ້ໄປນັ້ນນະ ຕັດອ້ອຍນຳແຫຼະນະ. ໂດຍ ເຂົາຢ້ານລົ້ມຢູ່ອ້ອຍເຂົາວ່າ. ໂດຍ ຂໍອະນຸຍາດ ອັນ ເຮືອນຊານຢູ່ບ້ານກໍພໍມີຢູ່ບໍ່ຕູ້? ມີກໍພໍປານນັ້ນແຫຼະ ມີກໍໄດ້ ເຮືອນຊານກໍໄດ້. ເອີ ແຕ່ວ່າບໍ່ມີໃຜຢູ່ ບໍ່ມີໃຜຢູ່ ບໍ່ມີໃຜຢູ່ ໝູ່ບັດນັ້ນແຫຼະ. ກໍມີ ພໍມີເຮືອນຊານຢູ່ ຢູ່ໃນບ້ານກະເນາະ. ມີກໍພໍໄດ້ຢູ່ຢູ່ເລັກໆນ້ອຍໆຫັ້ນແຫຼະ ກໍບໍ່ແມ່ນດອກຊິໃຫຍ່ໂຕໂຫດານ. ແຕ່ວ່າອອກມາຢູ່ພີ້ລະມັນສະຫວາດສະເຫວີຍ ມັນສະບາຍໃຈກວ່າ. ເອີ ມັນສະບາຍໃຈກວ່າ ເມືອພັດລະແວງຄິດເຫັນພາບນີ້ແຫຼະ ຄິດເຫັນພາບລູກເມຍແລ້ວກໍຊິບໍ່ຢາກເມືອ. ໂອ້ ມາຢູ່ພີ້ໄຄແນ່ ກໍບາບ ມາຢູ່ພີ້ເຮົາບໍ່ຄິດ ຄິດໄປຈັ່ງໜຶ່ງ ຄິດຮອດພັດ ລາວຢູ່ເຮືອນນັ້ນແຫຼະ ລາວບໍ່ໄປໃສດອກ ຢູ່ນີ້ ຫາກິນໄປຊັ້ນແຫຼະ ຄັນເວົ້າກໍໄດ້. ໂອ້ ຕຳໃຈເລີຍບາດນີ້ ພີ່ນ້ອງເອີຍ. ເວົ້າໄດ້ລຳບາກ ເນາະ ເນາະ. ພໍ່ຕູ້ຫັ້ນເຄີຍ ເວົ້າແຫຼະ ເຄີຍຢູ່ນຳກັນ ເຄີຍຢູ່ນຳກັນແຫຼະ ຢູ່ໃນເຮືອນຫັ້ນ. ລາວພັດເສຍຢູ່ໃນເຮືອນຫັ້ນ. ເສຍໃນເຮືອນແຫຼະ. ເອີ ເວົ້ານີ້ກໍນ້ຳຕາຊຶມແຫຼະ ນ້ຳຕາໄຫຼແຫຼະ. ໂອ້ຍ ຕູ້ເອີຍ ເວົ້າງ່າຍໆ ລາວຊິເຂົ້າມາຢູ່ເຮືອນຫັ້ນ ນຶກເຫັນພາບເມຍ. ເອີ ນຶກເຫັນພາບເມຍແຫຼະ ຈັ່ງວ່າ ເມືອບໍ່ໄດ້ນະ ຈັ່ງວ່າ ຢູ່ປ່າຢູ່ດົງນີ້ໄຄແນ່. ນ້ຳຕາຊຶມແຫຼະ ພີ່ນ້ອງເອີຍ. ຄົນເຄີຍຢູ່ນຳກັນເນາະ ໄຫ້ແລ້ວພີ່ນ້ອງ ຕູ້ລາວໄຫ້. ເພິ່ນເຖົ້າແລ້ວບໍ່ຕູ້? 55 ປີລາວ. ບໍ່ເຖົ້າປານໃດຊະເນາະ. 55 ປີ. ເພິ່ນເສຍ. ອົດເອົາຕູ້ເອີຍ ເຮັດແນວໃດເນາະ. ຊິເຂົ້າມາຢູ່ເຮືອນພັດເຮັດຄືນຶກເຫັນພາບລູກພາບເມຍ ກໍເລີຍບໍ່ຢາກຢູ່. ຢູ່ນີ້ລາວບໍ່ເຄີຍມາຢູ່ນຳນານຢູ່ນີ້ແມ່ນບໍ່? ເອີ ລາວບໍ່ໄດ້ສູ່ມາຢູ່. ເອີ ໂອເຄ ເວົ້າງ່າຍໆ ກໍພໍ່ຕູ້ຫັ້ນມາຢູ່ນີ້ຕັ້ງລາວເສຍ. ລາວເສຍແລ້ວຈັ່ງ ຈຶ່ງໄດ້ ລາວເສຍແລ້ວຈຶ່ງໄດ້ມາ ຈັ່ງໄດ້ມາຢູ່. ຈຶ່ງໄດ້ມາຢູ່ນຳມື້ນີ້. ລາວບໍ່ເສຍກໍຢູ່ບ້ານພຸ້ນແຫຼະ ແຕ່ກີ້ກໍໄດ້ ຢູ່ບ້ານນາຫຍ້າພຸ້ນແຫຼະ. ໂອ້ຍ ພີ່ນ້ອງເອີຍ ລາວເສຍແລ້ວກໍຢູ່ບໍ່ໄດ້ບ້ານນີ້. ກໍເປັນກໍມາຢູ່ມື້ນີ້ ງອມແງມຢູ່ມື້ນີ້ແຫຼະ. ໂດຍ ໄປ ໄຫ້ຢູ່ບໍ່ ເວລາພໍ່ຕູ້ຢູ່ຜູ້ດຽວກໍໄດ້? ຫຶ? ນັ່ງຄິດມາຂ້ອຍແລ້ວກໍໄຫ້. ເອີ ນ້ຳຕາໄຫຼ ຂ້ອຍກໍເນາະ ແບບນີ້ແຫຼະ. ເອີ ຄິດໄປແບບນີ້ໄຫ້. ຖືວ່າມັນຢູ່ບໍ່ໄດ້ ລາງເທື່ອກາງເວັນກໍໄປຫາຢູ່ຫາກິນໄປນັ້ນແຫຼະ. ໄຄແນ່. ເອີ ໄຄແນ່ ໄປໄຄແນ່. ຄັນເວົ້າມາແລ້ວມັນກໍເອົາແລ້ວແຫຼະ ບາດນີ້ຊ້ຳຈຶກແລ້ວ ຕຳໃຈໂລດເນາະ. ພີ່ນ້ອງເອີຍ ໂອ້ຍ ເພິ່ນກໍໄດ້ກ່າວໄດ້ລາ ໄດ້ສັ່ງໄດ້ລາເຈົ້າຢູ່ບໍ່ຕອນໄປກໍໄດ້? ຫຼືວ່າໄປເລີຍ? ສັ່ງລາກັນນີ້ແຫຼະ ຄົງເອົາມານີ້ ວັນຈັນແຫຼະ ວັນທິດໄປຄລີນິກ ມື້ວັນຈັນມາກໍຫວ່າງ 9 ໂມງ 10 ໂມງນີ້ແຫຼະ. ເພິ່ນກະພໍດີເສຍເລີຍ ຊິແມ່ນກະລາງແຕກ ເບິ່ງໄດ້ເລີຍ ມັນເລືອດອອກໃນປາກເດ້. ໂອ້ ເລືອດແຕກປາກແຕກດັງອອກ. ຕົວເອງກໍບໍ່ປາກ ກໍບໍ່ໄດ້ບອກໄທບ້ານໃດ ເສີຍຢູ່ ນັ່ງເບິ່ງຢູ່ຫັ້ນແຫຼະ. ຫຼັງຈາກເພິ່ນເສຍຕັ້ງແຕ່ 10 ໂມງ 10 ໂມງເຊົ້າ ຕົວເອງກໍບໍ່ປາກ ນັ່ງເຝົ້າຢູ່ຫັ້ນແຫຼະ. ມັນຕຳໃຈ ເວົ້າບໍ່ອອກ. ເວົ້າບໍ່ອອກ. ບາດນີ້ອີ່ກອຍມັນມາຕອນແລງ ມັນມາຕອນແລງຕອນຫວ່າງ 4 ໂມງນີ້ແຫຼະ. ໂດຍ ໂດຍ. ມັນມາຖາມ ມຶງ ຍາຍເປັນໃດ? ໂອ້ຍ ຍາຍລາວເສຍແລ້ວວ່າ. ອ້າວ ມັນລະຂຶ້ນມາເບິ່ງໂລດ ພໍດີມັນຈັ່ງໄປບອກໄທບ້ານນະ ບອກພໍ່ບ້ານ ພໍ່ບ້ານເພິ່ນຈຶ່ງປະກາດ. ດ້ວຍຕົວເອງນີ້ຍັງບໍ່ໄດ້ບອກງ່າຍແຫຼະ. ຢ່າເປັນຄືນສອງຄືນພຸ້ນເດີຈັ່ງຊິບອກ. ເອີ ນັ່ງເບິ່ງຢູ່ຫັ້ນແຫຼະ ນັ່ງຜູ້ດຽວ ນັ່ງເບິ່ງຢູ່ຫັ້ນແຫຼະ ບົກຢູ່ຫັ້ນແຫຼະ. ເອີ ດຽວພໍ່ບ້ານເພິ່ນປະກາດແລ້ວ ເພິ່ນຈຶ່ງມາຊ່ອຍເພິ່ນ. ໂດຍ ໂດຍ. ມີໄທບ້ານຫາຍາແຫຼະ ເບິ່ງເພິ່ນກໍໄດ້ ກໍບໍ່ດີເພິ່ນແຫຼະ ເພິ່ນ ເຂົາກໍຫຸ້ມຫໍ່ ຕົວເອງກໍບໍ່ຈັກແນວເວົ້າແຫຼະ ນັ່ງຂະມົກຢູ່ຫັ້ນແຫຼະ. ເນາະ. ຖືວ່າມັນລຳບາກ ທໍລະມານໄປກ່ອນ ເຮັດໄດ້ເລີຍ. ຢ່າແລ້ວ ເພິ່ນໄປສະບາຍແລ້ວເດ້ ເຮັດແນວໃດ ຍັງແຕ່ເຈົ້າແລ້ວບາດນີ້ກະ ໃນບາດ ຍັງໄຄຢູ່ ບັ້ນປາຍຊີວິດແລ້ວ ລາວກໍໄດ້ມາຢູ່ພີ້ ຢູ່ຮິມປ່າຮິມເຂົາ ຮິມດອນນະ ຮິມດອນ. ອາກາດນີ້ບໍ່ເວົ້າ ໜາວ ໜາວເຢັນ ອາກາດດີຢູ່ ກະໄຄຢູ່ ງຽບສະຫງັດຄືເຈົ້າວ່າຫັ້ນແຫຼະ. ມັນບໍ່ ມັນບໍ່ໄດ້ຍິນສຽງຫັ້ນສຽງນີ້ ມັນງັດດີແຄ່ແດ່. ດຽວໄປລ້ຽວເຂົ້າບ້ານໄປເຫັນຫັ້ນເຫັນນີ້ ໂອ້ຍ ຄຶດນ້ຳນ້ອຍຕ້ອຍໃຈລະບາດນີ້. ຕາມໃຈເນາະ ເວົ້າແລ້ວກໍໄດ້ ຕາມໃຈ. ມັນບໍ່ຊ່ວງເຊົາເທື່ອ 2 ປີແລ້ວຍັງຄຶດຢູ່. ໂຫດດອກ. ຊິເປັນຄອບຄົວໝູ່ແລ້ວ ມັນຄືວ່ານັ້ນ ຄອບຄົວໂຕພັດບໍ່ມີບາດ ຂາດໆເຂີນໆຕິ ລູກເມຍບໍ່ມີບາດ ເມຍບັດແຮ່ງມາຕາຍປະເນາະ. ເອີ ມັນຢູ່ບໍ່ໄດ້ແລ້ວບັດນີ້ ເຂົ້າເມືອບັດ ເຂົ້າເມືອກໍຄືເມືອຊື້ເອົານ້ຳ ເອົາແຕ່ນ້ຳແລ້ວ ເອົານ້ຳແລ້ວກອກມາ ແລ້ວຍ່າງມາເລີຍ ຊື້ນ້ຳແລ້ວກໍຍ່າງມາ. ເຂົ້າພໍ່ຕູ້ຍັງຈັກໂລ ຈັກອັນນັ້ນເທົ່າໃດ ດຽວນີ້ຍັງພໍໄດ້ກິນຢູ່ບໍ່? ເອີ ເຂົ້າ ຍັງພໍໄດ້ກິນ ຍັງນະ ພໍໄດ້ກິນຢູ່. ຄັນວ່າສອບໜຶ່ງນີ້ 50 ໂລນີ້ ເຂົ້າສານນີ້ກໍ ຫ້ວຍ ໂອ້ ໄວ້ເປັນ 2 ເດືອນພຸ້ນບໍ່? 2 ເດືອນພຸ້ນແຫຼະ 2 ເດືອນປາຍພຸ້ນແຫຼະ. ເທື່ອລະໜ້ອຍແຫຼະ ມາເທື່ອລະ ໂດຍ ໂດຍ ເພາະວ່າຜູ້ດຽວນະ ພີ່ນ້ອງ ເບິ່ງກໍຊິບໍ່ປານໃດດອກລາວ. ກັບໝູໝານີ້ແຫຼະເນາະ ຄັນວ່າຢ່າງຊິແນ່ໆກໍໄດ້. ເອີ ສອງໂຕນ້ອຍນີ້ບໍ່ ໝາເຈົ້າກໍໄດ້? ສອງໂຕນ້ອຍຂອງເຂົາແຫຼະນີ້ ພໍໄດ້ມາລ້ຽງ ພໍໄດ້ເປັນໝູເຫົ່າຫອນວ່າລາງເທື່ອກໍ ເອີ ແມ່ນແຫຼະ. ມັນໃຫຍ່ມາແລ້ວມັນເຫົ່າ. ພໍໄດ້ມັນເຫົ່າຄັກແນ່ວ່າ. ຢູ່ປ່ານີ້ມັນພໍໄດ້ເຝົ້າ. ພີ່ນ້ອງເອີຍ ອັນນ່າ ດຽວເຮົາຂໍອະນຸຍາດ ເຮົາຊິໄປເອົາເຂົ້າຕົ້ມຂະໜົມມາໃຫ້ກ່ອນເດີຕູ້ເດີ. ເຈົ້ານັ່ງຖ້າ ໜຶ້ງເຂົ້າຖ້າກໍໄດ້. ຍ່າງຜູ້ລົດເຂົ້າມາບໍ່ໄດ້ ພີ່ນ້ອງເອີຍ. ເອົາຂະໜົມຂອງຝາກມາໃຫ້ລາວກ່ອນ. ປາໂທ້ ພີ່ນ້ອງເອີຍ ການເປັນຢູ່ລາວກໍຖືວ່າໜັກໜາສາຫັດນະ. ເຮືອນຊານກໍພໍໄດ້ຢູ່ວ່າຊັ້ນ ແຕ່ວ່າລາວເອງຫັ້ນ ມັນບໍ່ຢາກກັບເຂົ້າໄປບ້ານ ແລະມັນຕຳໃຈ ເຫັນພາບເກົ່າໆທີ່ເຄີຍໃຊ້ຊີວິດຢູ່ກັບລູກກັບເມຍ ແລ້ວມັນນ້ຳຕາໄຫຼລາວວ່ານະ. ໂອ້ ເວົ້າມາແລ້ວບໍ່ດີກະ ໂອ້ຍ ພີ່ນ້ອງເອີຍ ຕຳໃຈ ໝາກນາວລຸກ ຂົນລຸກນຳ. ມັນຕຳໃຈເຮົາເລີຍນະ. ໄດ້ຟັງລາວເວົ້າແລ້ວກໍໄດ້ກະບາບ ບໍ່ແມ່ນຫຍັງດອກ. ໂອ້ຍ ໄປພີ່ນ້ອງໄປ ເອົາເຂົ້າຂອງມາໃຫ້ລາວກ່ອນ. ໂອ້ຍ ກະບາບລາວພີ່ນ້ອງເອີຍ ມືລອຍຢູ່ເທິງ. ປະຕູລົງມາລຸ່ມພີ້ກໍໄດ້ຕູ້. ພີ້ ໜຶ້ງເຂົ້າເລີຍ. ເອົາອັນນ່າ ໂອບໍ່ ກວບນີ້ກໍໄດ້. ເອົາໂອແລ້ວກວບ. ໂອ້ຍເນາະ ພີ່ນ້ອງ ມັນກະ ແຕ່ວ່າສ່ວນຫຼາຍນະ ມັນບໍ່ຢາກໂອເຄປານໃດ. ໂອ ມັນຢາງເດ້ ມັນຖືກຄວາມຮ້ອນແລ້ວບໍ່ຢາກອັນນັ້ນປານໃດ. ເອີ ບໍ່ມີກໍຈະເປັນເດ້. ມັນບໍ່ມີເນາະ. ໂອ້ຍ ພີ່ນ້ອງເອີຍ ອັນນ່າ ຂໍອະນຸຍາດ ອັນນ່າ ເຮົານີ້ແຫຼະ ແຕ່ມີເຂົ້າຢູ່ 5 ໂລ ເຮົາກໍໄດ້. ເຈົ້າ ເຂົ້າເຮົາຊື້ມາແຕ່ໄທພຸ້ນ. ໂອ້ ເປັນເຂົ້າເຈົ້າເດີ. ເຈົ້າ ເຈົ້າ ຫຸງໃສ່ໝໍ້ໃສ່ຫຍັງອັນລະເອົາ. ໃສ່ໝໍ້ນ້ອຍນີ້. ໂດຍ ອັນນີ້ລະເປັນຂະໜົມ ອັນນີ້ ຂະໜົມກັບໝີ່ເດີ ຂະໜົມແຊບໆ. ເຈົ້າ ເຈົ້າ ເອີ ຂະໜົມເອົາໄວ້ກິນກັບມາມ່າ ແລ້ວໄວ້ຕົ້ມ. ອັນນີ້ກໍຂະໜົມຄືກັນ. ອັນນີ້ອີກສອງສົບນີ້ ນີ້ກໍອີກສອງສົບກັບນີ້ແຫຼະ ໄວ້ກິນເດີ. ເຈົ້າ ຊິໄດ້ກິນເຫິງຢູ່ດອກຄົນດຽວເຈົ້າ. ເຈົ້າ ເຈົ້າ ເຈົ້າ. ຄັນວ່າມີໂອກາດແລ້ວ ມື້ໜ້າເຮົາຊິມາຫາໃໝ່ວ່າແຫຼະ. ເຈົ້າ ເອີ ພໍໄດ້ບັນເທົາໄປກ່ອນ. ເອີ ກະບາບພີ່ນ້ອງ ຂອບໃຈຫຼາຍ ເຮັດໄດ້ ໂດຍ ເບິ່ງໄປນີ້ແຫຼະ ເຮັດໄດ້ ສູ້ໆ ພໍ່ຕູ້ເອີຍ. ພີ່ນ້ອງເອີຍ ຫຼາຍພໍ່ຕູ້ ບໍ່ຕ້ອງຄິດຫຼາຍໄດ໋ ເຮັດແນວໃດເພິ່ນກະໄປແລ້ວເດ້ ລູກເມຍກະໄດ້. ເອົາ ກັບມາເອົາເງິນມາໃຫ້ເດີ. ເຈົ້າ ໄວ້ຊື້ຢາຊື້ກິນ. ໂອ້ຍ ຂອບອົກຂອບໃຈຫຼາຍ. ໂດຍ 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 ໄວ້ຊື້ຢາຊື້ກິນ ອັນເປັນຂອງເຮົາເອງນີ້ແຫຼະ ອັນນີ້ ຊື້ມາຝາກຕິດລົດໄວ້ພີ່ນ້ອງເອີຍ. ມີແຕ່ຊິຂໍໂຕກັບກ່ອນ ເຮົາກໍໄດ້. ເຈົ້າ ມື້ໜ້າມື້ໃນ ກໍມື້ນີ້ເພິ່ນກໍມາ ເພິ່ນກໍເອົາໄຂ່ມາໃຫ້ຖາດໜຶ່ງ. ໂດຍ ໂດຍ ສອງມື້ແລ້ວເພິ່ນວ່າມາຫານີ້ບໍ່ເຫັນ ເພິ່ນວ່າ ໂອ້ ໂດຍ ໄປຫາກິນແລ້ວຍ່າງເອີຍວ່າ. ເອີ ເຂົ້າໃຈ. ເອີ ທີ່ວ່າເພິ່ນ ບໍ່ໄປຫາ ຈັກໃຜຊິມາສົ່ງເນາະ. ບໍ່ຫາ ຈັກໃຜຊິມາຫາໃຫ້ກິນບາດນັ້ນນະ. ຈຳເປັນຫາກິນຊັ້ນແຫຼະ ຄືຕາເຫັນນີ້ແຫຼະວ່າຊັ້ນຊະ. ເສື້ອຜ້າໜ້າແພເຮົາກໍມີຢູ່ ເສື້ອຜ້າຫຼາຍຢູ່ ເສື້ອຜ້າມືສອງເພິ່ນເອົາຝາກມາແຕ່ໄທ. ດຽວຊິເອົາມາຝາກດອກ ເພາະວ່າລາວເອງນີ້ກໍເປັນເນາະ ທີ່ນອນໝອນມຸ້ງອີ່ຫຍັງລາວກໍບໍ່ມີ ແລ້ວກໍເປັນຜ້າຫົ່ມຜ້າແພກໍເກົ່າເບິດແຫຼະ ພີ່ນ້ອງເອີຍ. ເປັນຄືຕາເຫັນນັ້ນແຫຼະ. ໂດຍ ໂດຍ. ຄັນເວົ້າຫຼາຍເພິ່ນ ໂອ້ຍ ເວົ້າບໍ່ໄດ້ ເວົ້າຫຼາຍເພິ່ນນ້ອຍຄ່ອຍໃຈ ຈັກເປັນແນວໃດ ຈັ່ງໃດຊິເວົ້າ. ກໍມີຄົນທາງບ້ານເພິ່ນໄປຫາຢູ່ຫາກິນກໍມາແວ່ຢູ່ບໍ່? ບາງທີກໍໄດ້ ເພິ່ນກໍມາແວ່ຢູ່ ເທື່ອເຂົາກໍມາແວ່ດິນນຳ. ເຈົ້າ ເຈົ້າ ແວ່ແລ້ວເຂົາກໍເມືອແລ້ວ. ເຫັນເວົ້ານະ ຄ່ອຍອີກແລ້ວ ນ້ຳຕາໄຫຼອີກແລ້ວ. ອົດເອົາຕູ້ເອີຍ. ບໍ່ຈັກແນວແລ້ວຍັງວ່າ. ອົດເອົາ ເຮັດຈັ່ງໃດ? ຍັງໄຄຖ້າວ່າລາວໄປໄດ້ມາໄດ້ນະ. ພຸ້ນແຫຼະ ບັດເຖົ້າໄປອີ່ຫຼີພຸ້ນແຫຼະ. ບັດເຖົ້າໄປພຸ້ນແຫຼະ ຈັກໜ້ອຍພຸ້ນແຫຼະ ຜູ້ດຽວເດ້ ລຳບາກ. ລຳບາກບ້ານລຳບາກເມືອງຫັ້ນແຫຼະ. ແຕ່ວ່າອັນນີ້ຜູ້ດຽວ ອັນບໍ່ແມ່ນ ອັນຄວາມໝາຍວ່າອັນນີ້ຍັງພໍຢູ່ຫັ້ນນະ. ແຕ່ວ່າບັດລາວເຖົ້າໄປຢູ່ຜູ້ດຽວ ແລ້ວຊິຢູ່ແນວໃດ? ບາດໃຜຊິມາສົ່ງເຂົ້າ ຢູ່ໄປແບບນີ້ແຫຼະ ກໍຢູ່ນຳບ້ານນຳເມືອງຫັ້ນແຫຼະເນາະ. ເຮັດຈັ່ງໃດ ຄັນວ່າບໍ່ໄຫວອີ່ຫຼີກໍໄດ້. ຫາກເພິ່ນອອກມາເອົາດອກ ຜູ້ບ້ານເພິ່ນ. ເຈົ້າ. ເພິ່ນຈັ່ງໃດເພິ່ນກໍມາແລ້ວ ເຂົາກໍມາເບິ່ງຢູ່. ບ້ານເຂົາມື້ຊືນວານເຂົາກໍມາບຸນມາ. ເຂົາມານັ່ງຫຼິ້ນນຳມື້ນີ້ ມັນມານັ່ງຫຼິ້ນໃນນີ້ ຜູ້ບ້ານເຂົາກໍມາຈອບເບິ່ງຢູ່ໃດ໋. ເຈົ້າ ມັນກໍດູແລລູກບ້ານເດ້. ໃຄຢູ່ດອກ ມາຈອບເບິ່ງຢູ່. ລາງເທື່ອກໍທິດລະເທື່ອເຂົາມາຈອບເບິ່ງ. ເຈົ້າ ເຈົ້າ ມາຈອບເບິ່ງ ຍັງເບິ່ງຫັ້ນແຫຼະ. ມື້ໜ້າເຮົາຊິມາຫາໃໝ່ເດີ. ເຈົ້າ ຄັນວ່ານັ້ນລະ ເຈົ້າ ຊິມາຢ້ຽມໃໝ່. ອັນນ່າ ກໍເວົ້າບໍ່ໄດ້ວ່າລາວຢູ່ຕອນໃດ ມາເຫັນກໍຈັ່ງວ່າເຫັນຊະ. ໂທລະສັບເຈົ້າມີບໍ່ຊັ້ນນະ? ບໍ່ໄດ້ມີຫຍັງແຫຼະ. ໂອ້ ເຫັນວ່າພໍມີໂທລະສັບຕັ້ງໂຕະຕັ້ງຫຍັງນະ ພໍໄດ້ໂທ. ບໍ່ໄດ້ມີຫຍັງເລີຍ ມີແຕ່ກະໂຕລະລ້ານີ້ແຫຼະ. ໂດຍ ໂດຍ ຢູ່ດີມີແຮງປີໃໝ່ເດີພໍ່ຕູ້ເດີ ໂຊກໝານລ່ຳລວຍ. ໂຊກດີ ໂຊກດີ. ໂດຍ ລ່ຳລວຍ ແລ້ວຈັ່ງວ່າກັນບັດແລະ. ໄປປະກ່ອນ. ໂອ້ ເຂົ້າແລ້ວກັນນີ້ ເບິ່ງ ພີ່ນ້ອງ ລາວໜຶ່ງ. ໂດຍ ໂດຍ ບໍ່ເປັນຫຍັງຕູ້ເອີຍ ຜູ້ ເບິດບໍ່ນີ້ຜູ້ດຽວນີ້? ບໍ່ເບິດແຫຼະ ແລ້ວກຸມພວກອື່ນເບິດແຫຼະ. ໂອ້ ໜຶ້ງໄວ້ແຫຼະ ມັນເທື່ອເຂົາບໍ່ໄດ້ໜຶ້ງມື້ອື່ນນະ. ໂດຍ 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 ມື້ອື່ນກິນເຂົ້າເຢັນເຂົ້າຫຍັງໄປຫັ້ນແຫຼະ. ຂອບໃຈຫຼາຍໆ. ຂອບໃຈ ບໍ່ເປັນຫຍັງ ບໍ່ເປັນຫຍັງຕູ້ເອີຍ ສູ້ໆ ສູ້ໆ ຄືກັນ ຢູ່ດີມີແຮງປີໃໝ່. ຕັກນ້ຳຕັກໃນ ກະປ໋ອງນີ້ມາແຕ່ໃສອັນນີ້? ພໍຕໍ່ອີກໜ້ອຍໜຶ່ງກ່ອນ. ໂອ້ ແນ່ ເກັບເອົາ. ອັນນີ້ບໍ່ແນວຕັກນ້ຳເຈົ້າ? ແນວນີ້ແຫຼະ. ໂອ້ຍ ພີ່ນ້ອງເອີຍ ທຸກຢ່າງເລີຍນະ ລາວຂາດແຄນ ຈັກຊິວ່າຈັ່ງໃດ ແຕ່ວ່າກໍໄຄອາກາດດີ ວ່າຊັ້ນຊະ. ດີມີແຮງ ຢູ່ດີມີແຮງຕູ້ເອີຍ ມື້ໜ້າຊິມາຫາຢ້ຽມໃໝ່. ໄກ່ລາວກໍໄດ້ ໄກ່ແມ່ລູກອ່ອນ. ອ່ະ ພີ່ນ້ອງເອີຍ ເປົ້າ ມາເຫັນການເປັນຢູ່ຂອງພໍ່ເຖົ້າລາວເລີຍ ກະຖືວ່າໜັກໜາເນາະ. ມີແຕ່ມື້ໜ້າພຸ້ນລະ ບ່າວລີຊິເຂົ້າມາຢ້ຽມລາວໃໝ່. ມື້ນີ້ກະເອົາຂອງມາພໍບັນເທົາທຸກໃຫ້ລາວກ່ອນ ເປັນເຂົ້າ ເຂົ້າຕົ້ມ ຂະໜົມ ນົມເນີຍ ມາໃຫ້ເປັນມາມ່ານີ້ ບ່າວລີຊື້ຕິດລົດໄວ້ເນາະ ຂອງບ່າວລີເອງນີ້ແຫຼະ ມາແບ່ງປັນໃຫ້ລາວ ພໍໄດ້ຢາກໄດ້ກິນກ່ອນ ພີ່ນ້ອງເອີຍເນາະ. ເອົາ ບ່າວລີຢູ່ໝູ່ບ້ານແຫ່ງໜຶ່ງ ມາຊ່ອຍພໍ່ເຖົ້າລາວບັນເທົາທຸກເບື້ອງຕົ້ນ ແຕ່ວ່າຊິເປັນແນວໃດຈັ່ງໃດຕໍ່ໄປກໍຈັ່ງວ່າກັນ. ຢູ່ດີມີແຮງໄປກ່ອນພີ່ນ້ອງ ບາຍບາຍ ເຈີກັນໃໝ່ເນາະ ຕິດຕາມໃນຄລິບໜ້າ. ຄລິບນີ້ໄປກ່ອນແລ້ວ ບາຍບາຍ.